າພະເຈົ້າໃນນາມປະຊາຊົນບ້ານສີວິໄລເນາະ ກະມີຄວາມຮູ້ສຶກດີໃຈ ແລະກະພາກພູມໃຈທີ່ໄດ້ເປັນສ່ວນໜຶ່ງ ໄດ້ມາໃຊ້ສິດໃຊ້ສຽງຕົວເອງໃນການເລືອກຕັ້ງຜູ້ແທນສະພາໃນຊຸດນີ້ເນາະ. ກະຄິດວ່າຈະໃຊ້ສິດຕົວເອງໃຫ້ເຕັມທີ່ ເລືອກເອົາຜູ້ແທນທີ່ມີຄວາມຮູ້ຄວາມສາມາດເຂົ້າມາບໍລິການ ແລະ ຮັບໃຊ້ປະຊາຊົນຢ່າງແທ້ຈິງເນາະ. ຕາມເບິ່ງປະຫວັດແລ້ວຫັ້ນ ທ່ານໃດກະສົມຄວນຢູ່ ແຕ່ວ່າເຮົາກໍຕ້ອງພິຈາລະນາຕື່ມເນາະ ວ່າຜູ້ໃດຊິເໝາະສົມໃນການບໍລິຫານປະເທດຊາດບ້ານເມືອງ. ກະຄິດວ່າກະເບິ່ງເສຍປະຫວັດເພິ່ນເນາະ ການເຄື່ອນໄຫວຂອງເພິ່ນ ຄືວ່າເພິ່ນມີຜົນງານຫຼາຍ ຜ່ານການທົດສອບ ແລະກະຜົນງານເພິ່ນໄດ້ຫຼາຍປີຫັ້ນແຫຼະເນາະ. ເພິ່ນເຮັດໄດ້ ວຽກນັ້ນເພິ່ນກະເຮັດໄດ້ ວຽກນີ້ເພິ່ນກະເຮັດໄດ້ ເຮົາກໍຕ້ອງເບິ່ງຜົນງານເພິ່ນຢູ່ໃນຈຸດນັ້ນເນາະ. ແຕ່ວ່າທຸກທ່ານກໍມີຜົນງານຄືກັນ ແຕ່ວ່າມັນຈະຫຼາຍຫຼືໜ້ອຍ ຄວາມຮູ້ຄວາມສາມາດມັນກໍແຕກຕ່າງກັນເນາະ. ເບິ່ງອີກມຸມໜຶ່ງເນາະ ຄືວ່າແຕ່ລະຄົນກໍຕ້ອງກ້າເວົ້າ ກ້າວ່າ ກ້າສະແດງອອກ ແລະກະບໍລິການຮັບໃຊ້ປະຊາຊົນຢ່າງແທ້ຈິງ. ເຮົາກໍຢາກເນັ້ນມາຈຸດນີ້ແຫຼະເນາະ ບໍ່ແມ່ນວ່າເອົາເປັນຜູ້ແທນແລ້ວກໍເຊີຍຢູ່ ບໍ່ປະຕິບັດຕາມຄຳໝັ້ນສັນຍາຂອງທີ່ເຄີຍສັນຍາກັບປະຊາຊົນວ່າແລ້ວວ່າຈະພັດທະນາດ້ານນີ້ ຈະພັດທະນາດ້ານນັ້ນ ແຕ່ໄດ້ເປັນຜູ້ແທນແລ້ວກໍເຊີຍຢູ່. ເຮົາກໍຢາກເນັ້ນຈັ່ງຊີ້ເນາະ ຢາກເຊີນຊວນປະຊາຊົນທົ່ວກຸ່ມສີວິໄລ ກໍຄືທົ່ວປະເທດນີ້ແຫຼະເນາະ ໄປໃຊ້ສິດຕົວເອງ ໄປໃຊ້ສິດໃຊ້ສຽງຕົວເອງ ເພື່ອເລືອກຜູ້ແທນເຂົ້າມາບໍລິຫານ ຫຼືວ່າເຂົ້າມານັ່ງໃນສະພາໃນຊຸດນີ້ ໃຫ້ໄດ້ປະສິດທິຜົນ ປະສິດທິພາບທີ່ດີວ່າຊັ້ນຊະ.